ໃນວັນທີ 28 ກໍລະກົດ 2025 ຜ່ານມາ, ທີ່ສະໂມສອນແຂວງຫຼວງນ້ຳທາ ໄດ້ມີການຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມທິດທາງການປັບປຸງກົງຈັກການຈັດຕັ້ງສາຍຕັ້ງຂອງກະຊວງອຸດສາຫະກຳ ແລະ ການຄ້າ. ກອງປະຊຸມດັ່ງກ່າວໄດ້ຮັບກຽດເຂົ້າຮ່ວມເປັນປະທານໂດຍ ທ່ານ ຈັນທະບູ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍຄະນະກຳມະການພັກແຂວງ, ຫົວໜ້າພະແນກ, ຮອງພະແນກ, ຫົວໜ້າຂະແໜງ, ຮອງຂະແໜງ, ຄະນະກຳມະການປັບປຸງກົງຈັກການຈັດຕັ້ງຂັ້ນກະຊວງ, ອຄ ແລະ ແຂວງ, ຕະຫຼອດຮອດພະນັກງານວິຊາການຈາກພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ພະແນກພະລັງງານ ແລະ ບໍ່ແຮ່ແຂວງ. ຈຸດປະສົງສຳຄັນຂອງການປັບປຸງກົງຈັກການຈັດຕັ້ງຄັ້ງນີ້ ແມ່ນເພື່ອຮ່ວມພະແນກພະລັງງານ ແລະ ບໍ່ແຮ່ແຂວງ ເຂົ້າກັບພະແນກອຸດສາຫະກຳ ແລະ ການຄ້າ. ພ້ອມກັນນີ້ ຍັງມີການຍົກຍ້າຍບຸກຄະລາກອນ ແລະ ພະນັກງານຈາກຫ້ອງການພະລັງງານ ແລະ ບໍ່ແຮ່ແຂວງ, ເມືອງ ແລະ ນະຄອນ ໄປຂຶ້ນກັບພະແນກອຸດສາຫະກຳ ແລະ ການຄ້າ, ເຊິ່ງຈະປ່ຽນຊື່ໃໝ່ເປັນ ພະແນກອຸດສາຫະກຳ ແລະ ການຄ້າ ແລະ ເພື່ອເປັນແນະນຳໃຫ້ພະນັກງານລັດຖະກອນທັງສອງພາກສ່ວນໄດ້ຮັບຊາບ ແລະ ເຂົ້າໃຈຢ່າງເລິກເຊິ່ງ, ສ້າງຄວາມເປັນເອກະພາບໃນການຈັດຕັ້ງປະຕິບັດວຽກງານທີ່ຂັ້ນເທິງມອບໝາຍໃຫ້ ແລະ ໃຫ້ສຳເລັດຕາມແຜນການທີ່ວາງໄວ້. ໃນໂອກາດນີ້, ທ່ານ ຈັນທະບູນ ສຸກອາລຸນ ໄດ້ເນັ້ນໜັກໃຫ້ຄະນະພະແນກ ແລະ ພະນັກງານລັດຖະກອນທັງສອງພາກສ່ວນ ມີຄວາມເຂົ້າໃຈແຈ້ງຕໍ່ການປັບປຸງກົງຈັກການຈັດຕັ້ງ, ມີຄວາມສາມັກຄີເປັນເອກະພາບໃນການປະຕິບັດໜ້າທີ່, ຄົ້ນຄວ້າ, ເລືອກເຟ້ນ, ສັບຊ້ອນ ແລະ ຈັດວາງພະນັກງານຄືນໃໝ່ຢ່າງຮັດກຸມ ແລະ ເປັນລະບົບ, ພ້ອມທັງເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດໃຫ້ພະນັກງານ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານບັນລຸຜົນສຳເລັດ.